ໂອ້ໂຫ ນີ້ ປາເລັກໆ. ບວຍແຕ່ມາຍັງອຸ່ນແຕ່ເດີປວນເນາະ. ຈາປວນກັນນະ. ອໍ ຜູ້ເພິ່ນເວົ້າວ່າ ພວກນີ້ມາສຳພາດມາເຮັດຫຍັງອີກວະ ເຮົາກໍເລີຍວ່າ ຖ້າຜູ້ໃດທີ່ເປັນປາຂ້າງບ້ານ ເຮົາກໍຊິມາຖ່າຍທຳ ມາສຳພາດຜູ້ທີ່ເປັນປາຂ້າງບ້ານວ່າຊັ້ນ. ເຫຼັກລະເບີດບົມແຕ່ກີ້ນະ ແລ້ວເພິ່ນເກັບ ແລ້ວກະເພິ່ນກະຊິເອົາດິນອີ່ຫຍັງຕ່າງໆ ແລ້ວເພິ່ນກະຊິໃສ່ແລ້ວປູກຜັກປູກຫຍ້າ ໃຊ້ເປັນປະໂຫຍດເບິດເລີຍທຸກຄົນ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ໃນຄລິບວິດີໂອນີ້ ຄົມຈະພາທຸກຄົນມາເບິ່ງຮັບຊົມ ແລະ ມາຫຼິ້ນມາທ່ຽວໃນໝູ່ບ້ານເຂດຊົນນະບົດ ຈະເປັນໃກ້ໆກັບບ້ານຄົມຊົນເຜົ່າກະໂດ. ໃນໝູ່ບ້ານນີ້ມີຢູ່ປະມານ 30 ເຖິງ 40 ຄອບຄົວ ແລະ ກໍໃນໝູ່ບ້ານນີ້ຈະເປັນຊື່ໝູ່ບ້ານກີແນະເນາະ. ໃນໝູ່ບ້ານກີແນະມີໂຮງຮຽນ ແລ້ວກະມີສຸກສາລາທີ່ໃກ້ໆກັບບ້ານເພິ່ນ ແຕ່ນີ້ຍ່າງໄປຫາສຸກສາລາໃກ້ໆແຫຼະ. ແຕ່ໝູ່ບ້ານເພິ່ນນີ້ຈະໄປບ້ານ ຫຼືວ່າໄປເມືອງສະໝວຍ ແຂວງສາລະວັນ ກະຫວັງປະມານ 20 ປາຍກວ່າຫຼັກ. ແລະ ໃນໝູ່ບ້ານເພິ່ນນີ້ກໍຈະມີນ້ຳຕົກຕາດ ຈະມີນ້ຳເຊ ແລະ ກະມີນ້ຳຫ້ວຍອີກທີ່ໄຫຼຜ່ານໝູ່ບ້ານເພິ່ນ. ຫຼັງຈາກນ້ຳຫ້ວຍແລ້ວ ກໍຍັງມີນ້ຳບາດານ ທີ່ຊາວບ້ານເພິ່ນສາມາດຈະຕັກເອົາ ຈະມາໃຊ້ໄດ້. ອ້ອມຮອບໃນໝູ່ບ້ານກີແນະແຫ່ງນີ້ຈະມີທຳມະຊາດທີ່ອຸດົມສົມບູນ ຈະເປັນຕົ້ນໄມ້ໃບຫຍ້າຂຽວຂະຈີ ຂຽວງາມ ສົດຊື່ນ. ຍາມນີ້ຈະເປັນຍາມເດືອນ 4 ເດືອນ 5 ຍາມຊ່ວງທີ່ຊາວບ້ານເພິ່ນເຮັດໄຮ່ເຮັດສວນ ເຮັດໄຮ່ໄຖນາເນາະ ກະບັນຍາກາດກໍຍັງສົດຊື່ນຢູ່. ຖ້າເຮົາມາຊ່ວງເດືອນ 6 ເດືອນ 7 ເດືອນ 8 ເຂດໝູ່ບ້ານເພິ່ນກໍຈະເປັນແຕ່ລະດູໜາວ ໜາວອີ່ຫຼີເດ້. ດຽວຈະເປັນແນວໃດນັ້ນ ຜົມຈະພາພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ ແລະ FC ທັງຫຼາຍ ເຮົາຈະເຂົ້າໄປຫຼິ້ນໃນໝູ່ບ້ານຂອງເພິ່ນເລີຍ ເປັນແນວໃດກັນນະ. ມັນຍານາກາບອນ ຕຸມາຍາໂປະ ກິມາເລຢິດເດີຊະໂຣຍ ກິເທເດີປວລ ເດີປວລ ແຍະໄງປອຍ ມັນກະລອງເຕັນຕິເກ ເດີ ຂະເດີລັອກເນາະ. ເຮົາຖາມວ່າເຂົາເຈົ້າໄປໃສ ຄືວ່າເຫັນອອງກະພ້າຢູ່ ເພິ່ນວ່າໄປເອົານ້ຳ ນ້ຳເຊ. ເຮົາກໍເລີຍເວົ້າວ່າ ເອົານ້ຳເຊ ຄືບໍ່ເອົານ້ຳຫ້ວຍຢູ່ໃກ້ໆບ້ານເພິ່ນ ແຕ່ວ່າເພິ່ນວ່ານ້ຳຫ້ວຍກໍເປື້ອນ. ພໍດີຄົມເວົ້າວ່າ ນ້ຳເຊນີ້ເຂົາເຈົ້າປ່ອຍຢູ່ໂຮງງານມັນພຸ້ນ ເຂົາເຈົ້າປ່ອຍເນາະ ນ້ຳທີ່ສົກກະປົກເຂົາລ້າງມັນຕົ້ນ. ພໍດີເພິ່ນວ່າ ຖ້າເປັນຢ່າງນັ້ນ ເຮົາຊິໄປເອົານ້ຳກອກຢູ່ນີ້ ນ້ຳກອກຢູ່ບ້ານເພິ່ນກໍມີເນາະ. ບ້ານເພິ່ນນີ້ມີນ້ຳກອກ ມີນ້ຳຫ້ວຍ ມີນ້ຳເຊໃຫຍ່ນີ້ ຕົວນີ້ຈະເປັນນ້ຳເຊໂປນ. ຂ້າມຝັ່ງນັ້ນກໍຈະເປັນບ້ານຄົມຊົນເຜົ່າກະໂດ ຂ້າມມາທາງພີ້ກໍຈະເປັນບ້ານກິແນະ. ຫອມເລິງດາປວນ ອິດເລິງດາປວນ ເລະຕໍ່ ກໍເລະຍາສັງເກດດາປວນ ເລະຫອມມາຊອຍ. ເຮົາບອກວ່າຖ້າອາບນ້ຳເຊ ຖ້າວ່າກິນນ້ຳເຊນີ້ ເຂົາເຈົ້າກຳລັງປ່ອຍອັນ ເຂົາລ້າງມັນຕົ້ນຢູ່ໂຮງງານພຸ້ນເນາະ. ອໍ ໄອ້ຕະຫວານເນາະ ໄອ້ຕະນ້ຳຫວານ ຕະແກ້ວ ຕະແກ້ວ ເພິ່ນໃຫ້ຕົງຕະນ້ຳຫວານ. ອໍ ເຮັດຫໍຈືນໃຫ້ເດັກນ້ອຍ ເຂົາເຈົ້າມາຫຼິ້ນຕາດຢູ່ບ້ານເພິ່ນນີ້ ຈະເປັນຕາດຢູ່ບ້ານກີແນະເນາະ. ທົ່ວເມືອງສະໝວຍນີ້ ຢູ່ບ້ານກີແນະນີ້ ມ່ວນແຕ່ລະປີທຸກຄົນເນາະ ຈະເປັນຕາດ. ຕອນນີ້ໃກ້ໆຊິຮອດບຸນປີໃໝ່ລາວແລ້ວ ນີ້ເດັກໆນີ້ຫວັງວ່າຕອນທ່ຽງຈັກໜ້ອຍເພິ່ນກະມາຫຼິ້ນມາອາບນ້ຳໂຕນີ້ເນາະ. ກະຕອນນີ້ເພິ່ນກຳລັງກະກຽມທຸກສິ່ງທຸກຢ່າງ ກະກຽມເພື່ອຈະຕ້ອນຮັບບຸນປີໃໝ່ລາວ. ເຂດ 14 ຕະເລີ່ມເລີຍ. ໂອ້ ຄົນຈະເຕັມໄດ໋ທຸກຄົນ ເວລາວັນທີ 14 12 11 ໂມງຊິແມ່ນເຕັມ. ອໍ 11 ໂມງກໍແມ່ນເຕັມຕັບ. ເຕັມ ອໍ ທີ່ຫອມ 11 ໂມງຈັກໜ້ອຍກໍເຕັມໄດ໋ຄົນ. ຂະໜາດຍັງບໍ່ທັນໄດ້ຮອດມື້ບຸນປີໃໝ່ ແຕ່ວ່າຕອນນີ້ເຂົາເຈົ້າມາຫຼິ້ນຕາດທຸກຄົນ ຕາດຢູ່ບ້ານເພິ່ນນີ້. ດຽວຄົມຍ່າງພາເບິ່ງຕາດໝູ່ບ້ານເພິ່ນທີ່ວ່າແຕ່ລະມື້ນັ້ນປະມານ 11 ໂມງ ຫຼື 12 ໂມງ ຈັ່ງໄດ້ເຕັມ ຮອດວັນທີ 14 15 ນີ້ແຮ່ງເຕັກເຕັມເລີຍ. ຄົນແຕ່ຫວຽດມາຫຼິ້ນ ເລີຍ ຄົນມາແຕ່ຫວຽດນາມ ມາຫຼິ້ນຫຼາຍ. ໂອເຄ ໂອເຄ ເອົາ ຂອບອົກຂອບໃຈ ຂອບອົກຂອບໃຈ. ນີ້ເພິ່ນກຳລັງຊິຈືນເຮັດເຂົ້າໜົມໄດ໋ທຸກຄົນເອີຍ ນີ້. ສຸດຍອດ. ດຽວຄົມຈະພາຍ່າງເຂົ້າໄປຢູ່ໃນໝູ່ບ້ານເພິ່ນ ແລ້ວກະໄປຫຼິ້ນຂ້າງໃນຂອງໝູ່ບ້ານກີແນະນີ້ແຫຼະ. ໝູ່ບ້ານກີແນະນີ້ ອ້ອມຮອບບ້ານເພິ່ນນີ້ກະຊິມີຕົ້ນໄມ້ຫົມໆ. ຕອນແຕ່ກີ້ຄົມຍັງນ້ອຍໆ ຕົ້ນໄມ້ຈຳພວກນີ້ກະຍັງນ້ອຍໆຢູ່ເນາະ. ຕອນຄົມມາຫຼິ້ນບ້ານ ຫຼືວ່າມາບ້ານເພິ່ນຕອນນ້ອຍໆ ກະມັນບໍ່ແມ່ນຈັ່ງຊີ້ເດ້. ແລ້ວກະຕອນນັ້ນຄົມຍັງນ້ອຍກະ ຕອນນັ້ນຄົມຍັງນ້ອຍເນາະ ເວລາໄປຮຽນ ເຂົ້າໂຮງຮຽນ ເຂົ້າບ້ານຕະລຸງກາງ ຕ້ອງໄດ້ຂ້າມບ້ານເພິ່ນນີ້ແຫຼະ. ຄົມຈະມີໝູ່ຄູ່ຫຼາຍໃນໝູ່ບ້ານເພິ່ນ. ໂອ້ ນີ້ຈະເປັນນ້ຳບາດານເນາະ ນ້ຳບາດານທຸກຄົນ. ນີ້ຊາວບ້ານເພິ່ນກະຊິໂຍກ ໂຍກ ໂຍກ ແລ້ວກະໃຫ້ເຕັມຖັງຫັ້ນ. ບາດນີ້ເຂົາເຈົ້າຊິເປີດຢູ່ລຸ່ມແລ້ວກະຕັກເອົາ. ນີ້ຄືວິຖີຊີວິດໃນໝູ່ບ້ານກີແນະ ທີ່ວ່າມີນ້ຳບາດານ. ເດີ ແຕ່ລະຊົນນະບົດ ແຕ່ລະທີ່ແຕ່ລະບ່ອນເຂົາເຈົ້າເຮັດບໍ່ຄືກັນ. ແຕ່ວ່າຢູ່ນີ້ນີ້ເພິ່ນກະຂຶ້ນຄັນໄດເນາະ ແລ້ວກະໂຍກເອົາ ໂຍກເອົາໃຫ້ມັນເຕັມ ໜ້າຈະບໍ່ເຕັມຖັງກະໄດ້ ພໍໃຫ້ນ້ຳມັນໄຫຼ. ນີ້ຈະເປັນນ້ຳບາດານທີ່ເພິ່ນເຈາະລົງລຸ່ມພຸ້ນໃດ໋. ກໍຮົ່ມເຢັນຄັກຢູ່ບ່ອນນີ້. ເປັນຫຍັງຈຶ່ງວ່າຄັກ? ມັນມີ ຈະເປັນຕົ້ນໄມ້ຈັ່ງຊີ້ເນາະ. ໂອ້ ຕົ້ນງິ້ວ ງິ້ວບໍ? ນີ້ ກະຊິເຮັດໃຫ້ຮົ່ມເຢັນດີເລີຍເນາະ ການເອົານ້ຳບ້ານເພິ່ນ. ອັນນີ້ຈະບໍ່ຮູ້ເຂົາເຈົ້າເອົາໄວ້ເຮັດຫຍັງ. ໂຕນີ້ໜ້າຈະເປັນບ່ອນຈອດລົດ ໜ້າຈະເປັນບ່ອນຈອດລົດຂອງຄູອາຈານເຂົາເຈົ້າມາສອນ. ໂຕນີ້ຈະເປັນໂຮງຮຽນ ໂຮງຮຽນຂອງບ້ານກີແນະ ເມືອງສະໝວຍ ແຂວງສາລະວັນ. ຈະເປັນແຕ່ ປ.1 ເນາະ ປ.1 ປ.2 ປ.3 ປ.4 ໜ້າຈະເຖິງ ປ.5 ໝູ່ບ້ານເພິ່ນ. ແຕ່ວ່າຕໍ່ ມ.1 ກໍຕ້ອງໄປບ້ານຕະລຸງກາງ ໄປຂ້າງໜ້າພຸ້ນລະ. ບ້ານຕະລຸງກາງນີ້ຄົມເຄີຍຢູ່ ແລະເຄີຍຮຽນເດ້. ນີ້ຄືຂ້າງໃນໝູ່ບ້ານເພິ່ນ. ເຮົາຈະພາພໍ່ແມ່ພີ່ນ້ອງ ແລະ FC ທຸກຄົນຈະເຂົ້າໄປ ເຮົາຈະຊິໄປນຳກັນເລີຍ ໄປຫຼິ້ນໝູ່ບ້ານເພິ່ນ. ໝູ່ບ້ານເພິ່ນນີ້ກໍຊິມີເຮືອນໄມ້ປະມານຈັ່ງຊີ້ເລີຍ ຈະເປັນຝາອ້ອມແອ້ມດ້ວຍໄມ້ໄຜ່ໄມ້ເຮຍທີ່ເພິ່ນສັບ ແລ້ວກໍສານ ແລ້ວກໍອ້ອມແອ້ມຈັ່ງຊີ້ເລີຍ. ແຕ່ວ່າຢູ່ກອງຕະຫຼາດເພິ່ນນີ້ກໍຍັງມີໄມ້ເພິ່ນກຳລັງຈະເຮັດເຮືອນເນາະ ເພື່ອຈະເຮັດອະນາຄົດໄດ້. ນີ້ຈະເປັນເສົາເຮືອນເພິ່ນ. ແຕ່ວ່າແຕ່ລະຊົນນະບົດທີ່ເຮົາເລາະນີ້ ເຮົາຈະເຫັນວ່າເສົາເຮືອນເຂົາເຈົ້າຈະຢອງໃສ່ ກ້ອນຫີນເຂົາເຈົ້າຊິຢອງໃສ່ຈັ່ງຊີ້ເລີຍ. ນີ້ ເອົາ ເລືອກ ຂອບອົກຂອບໃຈ ເຫັນບໍ່ ຕົວລະເຮຍຕາ. ໂອ້ ອັນນີ້ຈະເປັນນາຍຊ່າງຢູ່ບ້ານທາງກວນ ເຂົາເຈົ້າມາເຮັດເຮືອນເລີຍ. ທຳມະດາ ມັນເລືອກ ເລງາທຳມະດາ ນັ່ງໂຍ ມັນໂນ ຢູ່ທຳມະດາ. ອັນນີ້ກໍຄືນາຍຊ່າງຢູ່ບ້ານທາງກວນ ບ້ານເຕີມຄົນດອຍເນາະ ເພິ່ນມາເຮັດເຮືອນຢູ່ບ້ານກີແນະເນາະ. ອັນນີ້ຄືນາຍຊ່າງເຂດຊົນນະບົດທຸກຄົນເນາະ. ນີ້ ດຸງນຳເນາະ ດຸງຍາກ ໄປ ດຸງເຫັນ. ອໍ ເຮົາຖາມວ່າເຮືອນອ້າຍອັນນີ້ບໍ່ ເພິ່ນວ່າບໍ່ແມ່ນເນາະ. ຈະເປັນຊົງໂມເດີນທີ່ເພິ່ນເຮັດໄດ້ງາມເດ້. ຊົງໂມເດີນກໍຈະເປັນອີກເຮືອນໜຶ່ງທີ່ຄວາມຝັນ ຄວາມອະນາຄົດທີ່ຄົມຢາກໄດ້ນະ ບໍ່ວ່າຈະສະໄຕແບບນີ້ ຫຼື ແບບອື່ນກໍໄດ້. ອັນນີ້ຈະເປັນຊົງໂມເດີນທີ່ນາຍຊ່າງເພິ່ນກຳລັງເຮັດນີ້. ເຮົາຈະເລາະ ຫຼືວ່າເຮົາຈະທ່ຽວຊົມໝູ່ບ້ານເພິ່ນ ເຮືອນຊານບ້ານແປນເພິ່ນ. ແຕ່ລະຄອບຄົວ ແຕ່ລະຫຼັງຄາເຮືອນ ກະຊິປະມານນີ້ເລີຍ. ຍາມນີ້ກໍຈະເປັນຍາມທ່ຽງໆ ກໍບໍ່ທ່ຽງ ບໍ່ແມ່ນທ່ຽງ ຕອນທ່ຽງ ເປັນຍາມຊາວບ້ານເພິ່ນໄປໄຮ່ໄປສວນເນາະ. ຜົມຢາກເວົ້າໂຕນີ້ໄປເວົ້າທ່ຽງ ເພາະວ່າກຳລັງ 8 ໂມງ 9 ໂມງຢູ່ 9 ໂມງເນາະ ເຂດຊົນນະບົດ. ນີ້ຄືຄັນໄດທີ່ຂຶ້ນເຮືອນຊານບ້ານແປນເພິ່ນ. ຄອບຄົວເພິ່ນກໍຊິຕິດໆກັນເລີຍເດ້ ເນາະ ຈະເປັນພີ່ນ້ອງກັນເລີຍ. ອັນນີ້ອີກຫຼັງໜຶ່ງ ແລ້ວກະທາງໜ້າພຸ້ນອີກສອງຫຼັງ ແລ້ວກະສາມຫຼັງນີ້ ຈົນບໍ່ມີເດີ່ນບ້ານ. ແບບນີ້ນີ້ ເວລາຄືຄົມເຄີຍເວົ້າເດ້ ຖ້າວ່າເຮືອນຫຼັງນີ້ມີອີ່ຫຍັງທີ່ຜິດຖຽງກັນກັບຄອບຄົວເຂົາ ເຮືອນຫຼັງນີ້ກໍຊິໄດ້ຍິນເນາະ. ເຮືອນຫຼັງນີ້ກໍຄືກັນ. ໂອ້ ຫອມດອກໄມ້ໂຕນີ້ ກິ່ນຫອມດອກໄມ້. ຕົ້ນໄມ້ໃຫຍ່ໆນີ້ຈະດອກຂະໜາດເລີຍ. ນີ້ຄືປະມານນີ້ແຫຼະ ເຂົາກໍຈະໄດ້ຍິນ ເຂົາໄດ້ລົມກັນ. ສົມມຸດວ່າເຮືອນຫຼັງນີ້ເພິ່ນມີອາຫານດີ ອາຫານແຊບໆ ແນວຫອມໆ ທີ່ກຳລັງປີ້ງກຳລັງຈີ່ຢູ່ ແລ້ວກະເຮືອນຫຼັງນີ້ເພິ່ນ ຍົກຕົວຢ່າງນະ ຍົກຕົວຢ່າງເສີຍໆ ຕົວຢ່າງເຮືອນຫຼັງນີ້ເພິ່ນບໍ່ໄດ້ມີອາຫານ ກໍຊິໄດ້ດົມກິ່ນປະມານນີ້ແຫຼະ. ທຸກສິ່ງທຸກຢ່າງ ບາງເລື່ອງ ບາງຄຳບາງຂ່າວ ກໍຊິໄດ້ຮູ້ນຳກັນເບິດເລີຍເນາະ ຫຼືວ່າເຮົາຈະຮ້ອງອີກແບບໜຶ່ງກໍຄືວ່າ ປ້າຂ້າງບ້ານກໍຊິໄດ້ຍິນ. ຖ້າວ່າເຮືອນຫຼັງນີ້ຜິດຖຽງກັນ ຕົວຢ່າງ ສອງສາມຫຼັງນີ້ກໍຊິເປັນປ້າຂ້າງບ້ານເບິດເລີຍ. ອັນນີ້ເວົ້າຕະຫຼົກໄປໜ້ອຍໜຶ່ງເດີທຸກຄົນ ຢ່າຖືກັນເດ້ເນາະ ຢ່າຖືກັນເດີ. ແລະກໍຢູ່ລຸ່ມນີ້ເພິ່ນກໍຊິເຮັດແບບ ກໍຄືຫຼົກໄກ່ນັ້ນເອງເນາະ. ອັນນີ້ຄືຫຼົກໄກ່ເພື່ອລ້ຽງໄກ່ດຳໂຕໜຶ່ງສອງໂຕ ເວລາເຈັບໄຂ້ໄດ້ປ່ວຍ ພໍໄດ້ເຍົາ ພໍໄດ້ປົວເນາະ ພໍໄດ້ເຮັດຮີດຜີເນາະ. ເພາະວ່າໃນໝູ່ບ້ານເພິ່ນນີ້ຈະເປັນ ເຂົາເຈົ້ານັບຖືຜີບັນພະບຸລຸດ. ແນ່ນອນ ຖ້າເຮົານັບຖືຜີ ເວລາເຈັບໄຂ້ໄດ້ປ່ວຍກໍຕ້ອງໄດ້ຈ້ຳຜີເນາະ ຕ້ອງໄດ້ຂ້າໄກ່. ອັນນີ້ຕາມຄວາມເຊື່ອເພິ່ນ. ນີ້ຄືຄວາມເວົ້າໄດ້ອ້ອມຮອບໝູ່ບ້ານເພິ່ນ ທຳມະຊາດ ຫຼືວ່າຕົ້ນໄມ້ໃບຫຍ້າຂຽວຂະຈີຢູ່ຍາມນີ້ທຸກຄົນ. ເອົາ ເຮົາຈະເດີນໄປຂ້າງໃນເນາະ. ນີ້ ອັນນີ້ກໍຈະເປັນຫຼົກໄກ່ທີ່ເພິ່ນລ້ຽງ ແຕ່ວ່າເພິ່ນປ່ອຍທຳມະຊາດແຫຼະ ຕອນນີ້ເພິ່ນປ່ອຍ ລ້ຽງຍາມກາງຄືນ ເພິ່ນກໍຊິຂັງໄວ້. ບ້ານເພິ່ນນີ້ເພິ່ນຊິເຮັດຈັ່ງຊີ້ເລີຍເດ້ ອ້ອມຮອບຈັ່ງຊີ້ ແລ້ວກະມັນມີເດີ່ນບ້ານຢູ່ກາງເລີຍ. ໂຕນີ້ຈະເປັນເຫຼັກລະເບີດທີ່ສະໄໝສົງຄາມແຕ່ກີ້ ແລະເມື່ອຊາວບ້ານເພິ່ນໄປໄຮ່ໄປສວນໄປນາ ເພິ່ນຊິພົບເຫັນເນາະ ຈະເປັນເຫຼັກລະເບີດ ຫຼື ບົມແຕ່ກີ້ນະ. ແລ້ວເພິ່ນເກັບ ແລ້ວກະເພິ່ນກະຊິເອົາດິນອີ່ຫຍັງຕ່າງໆ ແລ້ວເພິ່ນກະຊິໃຊ້ ແລ້ວປູກຜັກປູກຫຍ້າ ໃຊ້ເປັນປະໂຫຍດເບິດເລີຍທຸກຄົນ. ບາງຊົນນະບົດທີ່ເຮົາໄປນີ້ ເພິ່ນຈະເອົາເຫຼັກລະເບີດນີ້ຈະມາເຮັດແບບເສົາເລົ້າເຂົ້າ ຫຼືວ່າເສົາເຮືອນເນາະ ຫຼືວ່າເສົາສ້າງເກັບເຂົ້າອີ່ຫຍັງປະມານນີ້. ແລ້ວກະບາງຊົນນະບົດ ບາງໝູ່ບ້ານນີ້ ເພິ່ນຈະເອົາເຫຼັກໂຕນີ້ໄປຕີມີດໄປຕີພ້າ ແຕ່ວ່າໝູ່ບ້ານເພິ່ນນີ້ ເພິ່ນຊິໃຊ້ແບບເປັນປະໂຫຍດ ກໍຄືປູກຜັກປູກຫຍ້າ. ແຕ່ເກົ່ານີ້ເຮົາມາບ້ານເພິ່ນຕອນນ້ອຍໆ ສະໄໝເດັກນ້ອຍແບບນີ້ນີ້ ເພື່ອຫີນຫຼັງນີ້ເຮົາມັກຂຶ້ນໄປຫຼິ້ນໄປໂດດເດ້. ອັນນີ້ຄືຢູ່ທີ່ມາວ່າມາຕະບໍ່ ທີ່ມາບ້ານວຽດມາຕະ. ອັນນີ້ຈະເປັນໝູ່ຄູ່ຕອນສະໄໝຊ່ວງຮຽນທຸກຄົນເນາະ ຈະເປັນລຸ້ນດຽວກັນ. ຕະກໍມາຂຶ້ນຕະ ກໍມາຂຶ້ນຕະ. ອາງາຕາ ອໍ ອາງາຕາດ ໂອເຄ. ອັນນີ້ຄືເຂົາເຈົ້າຈະກຳລັງຈະຕ້ອນຮັບຕາດທຸກຄົນ ໃກ້ໆຊິເຖິງນີ້ ເພິ່ນກໍຊິເອົາໄມ້ແປ້ນນີ້ໄປເຮັດເນາະ ຈະເປັນໄປເຮັດຕູບ ນັ່ງກິນເຫຼົ້າກິນເບຍ ກິນເຢັນໆພຸ້ນແຫຼະ. ໂອ້ ຖືວ່າທັນເຕີບໜຶ່ງແຫຼະ ນີ້ ເອົາຕາມສະບາຍ. ອັນນີ້ຄືຄົມເວົ້າແຕ່ທຳອິດວ່າບ້ານເພິ່ນນີ້ມີຕາດເນາະ ເພິ່ນກຳລັງເຮັດແຫຼະ ບັດນີ້ບາງຄອບຄົວ ເພາະວ່າໝູ່ບ້ານເພິ່ນກໍຈະເປັນເຈົ້າຂອງຕາດ ແລະກະບ້ານສະໝວຍແດ່ເນາະ. ຊົມເຊີຍ ຊົມເຊີຍ. ອີກບໍ່ດົນນີ້ 14 15 ນີ້ເຮົາຈະໄດ້ພົບກັນ 14 15 ນີ້ເຮົາຊິໄດ້ໄປຫຼິ້ນນຳກັນຢູ່ຕາດ ຢູ່ບ້ານກີແນະ. ໂອ້ ເພິ່ນກໍຊິຕາງໃສ່ລົດຈັກພຸ້ນເລີຍ. ຊິລຳຢາກເກແມ່ກະບາດ ເພິ່ນມີລູກສອງຄົນແຫຼະ ແຕ່ວ່າຄົມພາກະໂດຫາກະຄົນໜຶ່ງ ລຸ້ນດຽວກັນເນາະ ຈະເປັນໝູ່ຄູ່ຕອນຊ່ວງຮຽນມາແຕ່ກີ້ທຸກຄົນ. ໂອ້ ນີ້ ສຳພາດອັນມອນບາອຸງອູ. ສຳພາດອັນມອນບາອຸງອູ ແລ້ວໄງສຳພາດ ຜູ້ເພິ່ນເວົ້າວ່າ ພວກນີ້ມາສຳພາດມາເຮັດຫຍັງອີກວະ ເຮົາກໍເລີຍວ່າ ຖ້າຜູ້ໃດທີ່ເປັນປ້າຂ້າງບ້ານ ເຮົາກໍຊິມາຖ່າຍທຳ ມາສຳພາດຜູ້ທີ່ເປັນປ້າຂ້າງບ້ານວ່າຊັ້ນ. ເອົາ ເຢີຍ ຕາປ້າລະມາເຫັນເຍົາຕະໂດເຢີຍ. ຕາໜ້ານະ ຫຍັບຕາໜ້າ. ເຮົາຖາມວ່າບ້ານຈຸເພິ່ນນີ້ເຮັດໄຮ່ເປັນທີ່ລຽບຮ້ອຍບໍ່ ຖາງໄຮ່ຊ່ວງນີ້ເນາະ ຄືເຂດຊົນນະບົດກຳລັງຖາງໄຮ່ ແຕ່ວ່າເພິ່ນວ່າຍັງຢູ່ເນາະ ບາງຄອບຄົວກໍແລ້ວ ບາງຄອບຄົວກໍຍັງ ບາງຄອບຄົວກໍເຮັດແນວອື່ນເນາະ. ຈະມີຫຼາຍອາຊີບ ບໍ່ວ່າຈະເປັນຄ້າຂາຍ ຖ້າເຂົາເຈົ້າຄ້າຂາຍ ເຂົາເຈົ້າເຮັດໄຮ່ ເຂົາເຈົ້າເຮັດສວນ ເຂົາເຈົ້າເຮັດນາ ແລະເພິ່ນກໍຊິບໍ່ເຮັດໄຮ່ເດ້. ແລະກໍຕົວນີ້ກໍຈະເປັນເຂົ້າຂອງຊາວບ້ານທີ່ເພິ່ນຕາກເພື່ອຈະສີໃນຕອນແລງທຸກຄົນ. ນີ້ ໝູ່ບ້ານເພິ່ນແຕ່ກີ້ນີ້ຕຳເຂົ້າເອົາເດ້ ຕຸບໆ ແຕ່ວ່າຄູ່ມື້ນີ້ເພິ່ນຈະມີໂຮງສີ ເພາະວ່າເນື່ອງຈາກວ່າບ້ານເພິ່ນຈະມີໄຟຟ້າ ນີ້ ມີໄຟຟ້າໃຊ້ ແລ້ວກໍຊິມີໂຮງສີ ໂຮງສີຄອບຄົວວ່າຊັ້ນຊະເນາະ. ເພິ່ນມີໂຮງສີກໍໃຊ້ກັບໄຟຟ້າແຫ່ງນີ້ກໍສີໄດ້ແຫຼະບາດນີ້ ສຸດຍອດຫຼາຍ. ປະມານຈັ່ງຊີ້ເລີຍເດ້ ເພາະວ່າບ້ານເພິ່ນນີ້ອ້ອມຮອບຈັ່ງຊີ້ ແລະຈະເປັນເດີ່ນບ້ານ ແລະຢູ່ກາງເລີຍ ນີ້ ອ້ອມຮອບຈັ່ງຊີ້ເລີຍ ສຸດຍອດຫຼາຍທຸກຄົນ. ຕົວນີ້ຈະເປັນເຮືອນຮ້າງແລ້ວ ກໍມີບາງຫຼັງຄາ ມີບາງຫຼັງກໍງາມ ບາງຫຼັງກໍກໍ່ ບາງຫຼັງກໍອ້ອມແອ້ມດ້ວຍໄມ້ໄຜ່ ດ້ວຍໄມ້ພຸງທີ່ເຂົາເຈົ້າສັບໆ ແລ້ວກໍສານເອົາເນາະ. ບາງຫຼັງກໍເຮົາເຫັນງາມໆ ຈັ່ງຊີ້ ບາງຫຼັງກໍໃຫຍ່ ບາງຫຼັງກໍຫຼູຫຼາ ຫຼູຫຼາແລ້ວ ເຂດຊົນນະບົດ ຕົວຢ່າງຄືບ້ານເພິ່ນຈັ່ງຊີ້ ເຮືອນເພິ່ນຈັ່ງຊີ້ ກໍເຮົາກໍຈະຮ້ອງວ່າຫຼູຫຼາແລ້ວ ສຳລັບເຮົາໄດ໋ ສຳລັບຄົນເຜົ່າກະໂດ. ແລ້ວກໍບ້ານເພິ່ນກໍຊິມີໝາກຄາຟອກ ໝາກຄາເຟ ອໍ ຈະເປັນກາເຟສີເຫຼືອງເນາະ ຈະເປັນກາເຟ ໜ້າຈະເປັນກາເຟມິກນີ້ຫວ່າ ເອົາມາຕະຫວ່າ ອັນນີ້ຈະເປັນກາເຟມິກເດ້ທຸກຄົນ. ແປບຸງອິງຕາອາ ລຸງແດະຕະຕາດເນາະ ເລີ ອີໝໍ ສະບາຍດີ ສະບາຍດີ ເດີນເອົາຕະໝູ. ອັນນີ້ຈະເປັນໝູ່ຂອງຄົມເຜົ່າກະໂດ ຊ່ວງສະໄໝຕອນຍັງນັກຮຽນນຳກັນເດ້ ແລ້ວກໍອັນນີ້ຈະເປັນໝູ່ຄູ່ໄປໃສມາໃສ ແຕ່ກີ້ໄປນຳກັນເດ້. ເມື່ອເຮົາໃຫຍ່ມາເຕີບໂຕມາກໍໄປເຕີບໂຕໃຜມັນແຫຼະ. ເລືອກໃສ່ລະມາແກຫຍັງ ເພິ່ນມີລູກສອງຄົນແຫຼະ ຄືຄົມເຜົ່າກະໂດຄົນໜຶ່ງ ກຳລັງມີຜູ້ທີສອງວ່າຊັ້ນ ອະນາຄົດ. ອັນນີ້ກໍເວົ້າເລື່ອງອະນາຄົດ. ນະໂປະຕະຕາດ ບ້ານເພິ່ນທຸກຄອບຄົວ ຫຼືວ່າຜູ້ທີ່ຢາກເຮັດນະ ເຂົາເຈົ້າກຳລັງກະກຽມເຮັດຕູບໄດ໋. ຖ້າວ່າເຮົາດຸເຮັດຕູບບໍ່ ເຮົາເຮັດບ່ອນທີ່ເພື່ອຈະນັ່ງກິນເຂົ້າສາມັກຄີ ເພື່ອຈະນັ່ງກິນແນວເຢັນໆພຸ້ນລະ ນ້ຳຜູ້ໃຫຍ່ກິນພຸ້ນລະ ກໍຊິໂອເຄຢູ່ເນາະ. ຖ້າວ່າເຮົາໄດ້ເຮັດກໍຊິໂອເຄຢູ່ ກໍຊິມີລູກຄ້າມານັ່ງ ເຮົາມີເຄື່ອງຂອງມາຂາຍ. ໝູ່ບ້ານເພິ່ນເຕັມຕົ້ນໝາກພ້າວເດ້ ອ້ອມຮອບໝູ່ບ້ານເພິ່ນນີ້. ໜຶ່ງຕົ້ນໝາກພ້າວ ສອງຕົ້ນໝາກຂາມເນາະ ອ້ອມຮອບບ້ານເພິ່ນ. ເອົາ ສຸດຍອດ ສຸດຍອດ ທຳມະຊາດບ້ານເຮົາ. ບ້ານເຮົາກໍສ່ຳກັບບ້ານເຮົານັ້ນລະທຸກຄົນເນາະ ທຳມະຊາດ ໄປທຽບກັບບ້ານອື່ນມັນກໍບໍ່ສ່ຳນີ້ແຫຼະ. ອັນນີ້ຄືມີຄວາມສຸກທີ່ວ່າເຮົາໄດ້ເຫັນທຳມະຊາດ ເຮົາໄດ້ເຫັນສິ່ງທີ່ສວຍງາມ. ໂອ້ໂຫ ສຸດຍອດຫຼາຍ. ອັນນີ້ແຫຼະໂຮງສີ. ສ່ວນຫຼາຍເຮົາເລາະເຂດຊົນນະບົດ ເຮົາກໍຈະໄດ້ເຫັນໂຮງສີ. ແລ້ວໝູ່ບ້ານເພິ່ນມີໄຟຟ້າ ເພິ່ນກໍສາມາດເບິ່ງໂທລະທັດໄດ້ ສາມາດເບິ່ງທີວີ. ນີ້ຈະເປັນຈານດາວທຽມເນາະ ເບິ່ງຂ່າວເບິ່ງອີ່ຫຍັງໄດ້. ໂອ້ ປາທຸກຄົນ ສຸດຍອດ ປານ້ຳເຊ ເນື່ອງຈາກວ່າໃກ້ໆເຊແດ່ບ້ານເພິ່ນນີ້. ໂອ້ໂຫ ນີ້ ປາເລັກ ໆ ບວຍແຕ່ມາຢູ່ບົນແຕ່ເດີອາປວນເນາະ. ບວຍແຕ່ອາປວນກໍໄດ້. ອໍ ບວຍອາປວນກໍແປວ່າປານ້ຳເຊ. ສຸດຍອດຫຼາຍທຸກຄົນ ນີ້. ປາແບບນີ້ແຊບເດ້. ພາສາທ້ອງຖິ່ນເຮົາ ຫຼືວ່າພາສາບ້ານເຮົາເອີ້ນວ່າກີເຣງ ແຕ່ວ່າພາສາລາວໜ້າຈະເປັນປາເຄິງ ປາເຂັງອີ່ຫຍັງສັກຢ່າງນີ້ແຫຼະ ປາອີ່ຫຍັງນະ ລືມລະ. ອັນນີ້ຈະເປັນປາຈາບ ສຸດຍອດ ພໍໄດ້ກິນ ພໍໄດ້ເອາະ ພໍໄດ້ອອມຕອນແລງເນາະ ຫຼືວ່າອັນນີ້ເພິ່ນປີ້ງສຸກແລ້ວເນາະ. ຖ້າວ່າຕຳໝາກຫຸ່ງຄືຊິແຊບເລີຍ ປານ້ອຍໆນີ້ ແພງເດ້ ເຂົາເຈົ້າຂາຍຢູ່ຕະຫຼາດສາລະວັນເນາະ ຢູ່ແຂວງສາລະວັນ ເຂົາເຈົ້າຂາຍນີ້ແພງ ປານີ້ ຈະໂລໜຶ່ງເປັນແສນພຸ້ນແຫຼະເນາະ ເພາະວ່າເປັນປາທຳມະຊາດທີ່ຫາຍາກເນາະ ຫາໄດ້ຍາກ. ເຮືອນເພິ່ນຖີ່ຂະໜາດເລີຍ. ໂອ້ໂຫ ບ່ອນນີ້ຈະເປັນບ່ອນທີ່ວ່າກິລາຂອງຊາວບ້ານເຮົາເນາະ ເວລາແລ້ງລົງມາ ພວກເຮົາກໍຊິຫຼິ້ນປູນເນາະ ຫຼິ້ນປູນປະມານນີ້ແຫຼະ. ອັນນີ້ຄືບາງບ້ານກໍຫາເບິ່ງຍາກທີ່ມີກິລາໝູ່ບ້ານ ແຕ່ວ່າບ້ານເພິ່ນກໍມີເດ້. ເອົາ ຊົມເຊີຍ ຊົມເຊີຍທຸກຄົນ. ຝັ່ງນີ້ກໍຈະເປັນນ້ຳຫ້ວຍທຸກຄົນ ທີ່ວ່າໄຫຼມາແຕ່ພຸ້ນ ໝູ່ບ້ານອາວອງ ຫຼືວ່າໝູ່ບ້ານພູສູງສຸດເລີຍເນາະ ໄຫຼຜ່ານໃກ້ໆບ້ານກີແນະນີ້ແຫຼະ ນີ້ພຸ້ນ ແລ້ວກໍລົງສຸດໄປຮອດນ້ຳເຊໂປນ ທີ່ວ່ານ້ຳເຊໂປນລົງໄປຮອດບ້ານ ຜ່ານບ້ານບ່າວຄົມນີ້ແຫຼະ. ໝູ່ບ້ານກີແນະທີ່ຄົມເວົ້າວ່າ ໝູ່ບ້ານເພິ່ນກໍຊິມີທັງນ້ຳຫ້ວຍ ແລະກໍຊິມີນ້ຳເຊອ້ອມຮອບໝູ່ບ້ານເພິ່ນ ບັນຍາກາດ ແລະກໍທຳມະຊາດແບບທີ່ອຸດົມສົມບູນອ້ອມຮອບ ບໍ່ວ່າຈະເປັນຕົ້ນໄມ້ໃບຂຽວເລີຍນີ້ນະ. ອັນນີ້ຄືຢູ່ທີ່ໝູ່ບ້ານກີແນະທີ່ເຮົາໄດ້ຮັບຊົມ ແລະບ້ານເພິ່ນນີ້ກໍແຕ່ນີ້ໄປຫາຫວຽດກໍບໍ່ໄກ ປະມານ 10 ປາຍກວ່າຫຼັກກໍຊິຮອດຫວຽດນາມ. ແຕ່ວ່າບ້ານເພິ່ນນີ້ໄປຫາເມືອງກໍປະມານສ່ຳນັ້ນ 20 ກວ່າຫຼັກ. ເມືອງໜ້າຈະໄກກວ່າ ແຕ່ວ່າຫວຽດໃກ້ໆນີ້. ອັນນີ້ຄືເຮົາໄດ້ຮັບຊົມ ແລະກໍເບິ່ງອ້ອມຮອບໃນໝູ່ບ້ານກີແນະ. ແລະກໍບ່ອນນີ້ກໍຈະເປັນຕາດເດ້ທຸກຄົນ. ນີ້ ທາງນັ້ນຈະເປັນຕາດທີ່ເຮົາສາມາດໂດດ ຫຼືວ່າໂຕນລົງໄດ້ພຸ້ນນະ. ຈະເປັນຕາດສູງໆ ຈະເປັນຕາດກີແນະເຂົາເຈົ້າເອີ້ນ. ນີ້ກຳລັງກະກຽມທຸກສິ່ງທຸກຢ່າງ ກຳລັງເຮັດຕູບ ກຳລັງເຮັດຫຼັງຄາ ກຳລັງເຮັດບ່ອນຈະຂາຍເຄື່ອງ. ໂອ້ ບ່ອນຈະກິນແນວເຢັນໆ ຈະແຊ່ນ້ຳ. ເວລານັ້ນເຂົາເຈົ້າຈະເປີດຕູ້ເປີດເພງ ອີ່ຫຍັງຕ່າງໆ ກໍຊິເຕັມເລີຍຢູ່ນີ້ເດ້. ອັນນີ້ຄືຊາວບ້ານເພິ່ນ ບ້ານກີແນະ ແລະ ບ້ານສະໝວຍ ເພິ່ນເຮັດບ່ອນທ່ອງທ່ຽວ ຫຼືວ່າບ່ອນກິນເຂົ້າສາມັກຄີ. ຂ້າມໄປທາງນັ້ນກໍຈະເປັນບ້ານຄົມເຜົ່າກະໂດເດ້. ນີ້ ມື້ຄືນນີ້ຊຸມເຮົາຍິງປາຢູ່ລຸ່ມພຸ້ນແຫຼະ ຢູ່ນ້ຳຫ້ວຍນີ້ ປາໃຫຍ່ໆທຸກຄົນ. ນ້ອງຊາຍເພິ່ນໄດ້ ນ້ອງຊາຍຄົມເຜົ່າກະໂດໄດ້ໂຕໜຶ່ງ 3 ໂລພຸ້ນແຫຼະ. ນີ້ ໂຕນີ້ກໍມີປາໃຫຍ່ເດ້ ຫວັງ ມັນຈະເປັນນ້ຳເຊໂປນ ກໍຈະມີປາຫຼາຍໆ ແລ້ວກໍຈະມີປາໃຫຍ່ໆທຸກຄົນ. ໂອເຄ ຂອບອົກຂອບໃຈທຸກຄົນ. ດຽວເຮົາຈະເຂົ້າໄປໃນໝູ່ບ້ານເພິ່ນອີກແຫຼະ. ອັນນີ້ກໍຄືເຮົາໄດ້ຮັບ ໄດ້ຊົມ ໄດ້ເບິ່ງ ໄດ້ເຫັນອ້ອມຮອບໃນໝູ່ບ້ານເພິ່ນ ກໍຊິປະມານນີ້ແຫຼະທຸກຄົນ. ເອົາ ທຸກຄົນ ກໍຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ຮັກແພງ ແລະ ເຄົາລົບຢ່າງສູງ. ໃນຄລິບນີ້ຄົມໄດ້ມີໂອກາດມາຖ່າຍທຳ ມາຖ່າຍວິຖີຊີວິດໃຫ້ພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ໄດ້ຮັບ ໄດ້ຊົມ ໄດ້ເບິ່ງ ໄດ້ເຫັນ ຢູ່ທີ່ບ້ານກີແນະ ເມືອງສະໝວຍ ແຂວງສາລະວັນ. ໃນໝູ່ບ້ານແຫ່ງນີ້ກໍຊິມີເອກະລັກເປັນຂອງຊົນເຜົ່າປະໂກະກະໂດ ກໍຄືເຮືອນຊານບ້ານແປນ ແລະກໍອ້ອມຮອບໃນໝູ່ບ້ານແຫ່ງນີ້ ທຸກຄົນໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ ກໍຊິມີນ້ຳຫ້ວຍ ແລະກໍຊິມີນ້ຳເຊ ແລ້ວກໍຊິມີນ້ຳບາດານ ແລ້ວກໍມີໄຟຟ້າ ແລະມີສັນຍານອິນເຕີເນັດ ແລະມີສັນຍານໂທເນາະ. ແຕ່ລະຫຼັງຄາເຮືອນກໍຄືຄົມເວົ້າແຫຼະ ກໍຊິມີເຮືອນໄມ້ແປນ ແລະແຕ່ລະຫຼັງຄາເຮືອນກໍຊິປະມານນີ້ເລີຍເນາະ. ເອົາ ສຳລັບໝູ່ບ້ານແຫ່ງນີ້ ແຕ່ນີ້ໄປຫາເມືອງສະໝວຍ ແຂວງສາລະວັນ ກໍປະມານ 20 ກວ່າຫຼັກເນາະ. ໝູ່ບ້ານເພິ່ນກໍຊິມີໂຮງຮຽນແຕ່ ປ.1 ຈົນຮອດ ປ.5 ແລ້ວກໍຊິມີ ແຕ່ຈະເປັນສຸກສາລາ ບໍ່ແມ່ນໂຮງໝໍ ຫຼືວ່າໂຮງໝໍນ້ອຍນັ້ນເອງ ກໍໃກ້ໆບ້ານເພິ່ນນີ້. ເວລາເຈັບໄຂ້ໄດ້ປ່ວຍກໍສະດວກສະບາຍ ບ້ານເພິ່ນກໍສະດວກສະບາຍກວ່າບ້ານຄົມ. ບ້ານຄົມຊົນເຜົ່າກະໂດຕ້ອງໄດ້ຂ້າມເຊໂປນພຸ້ນລະ. ເອົາ ຂໍຂອບອົກຂອບໃຈທຸກຄົນອີກຄັ້ງໜຶ່ງ. ສຳລັບຄລິບນີ້ກໍບໍ່ມີອີ່ຫຍັງຫຼາກຫຼາຍທີ່ໄດ້ເອົາມາຝາກມາຕ້ອນໃຫ້ທຸກຄົນເນາະ ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ. ຄົມຈະຂໍອວຍພອນໃນສຸດທ້າຍນີ້ ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເນາະ ເງິນຄຳຈົ່ງມີແກ່ທຸກຄົນ ເດີນທາງໄປໃສມາໃສ ຂໍໃຫ້ໄປຮອດຈອດເຖິງປອດໄພເດີທຸກຄົນເດີ. ຂໍຂອບອົກຂອບໃຈທຸກຄົນ ກາບວ່າສະບາຍດີທຸກຄົນ.